ຖ່າຍຄລິບ ຄລິບຂົວບ້ານເຮົາພີ່ນ້ອງ ສະພານຂ້າມແມ່ນ້ຳໂຂງ ບ້ານຄັນທາຈານ ບ້ານສາວສຸປານີເອງພີ່ນ້ອງ. ວ້າວ ຂອງຂົວເກົ່າ ແຕ່ວ່າເຮົາກໍຍັງບໍ່ທັນໄດ້ເອົາໄປທາງໃດຢູ່. ຂົວເກົ່າ ສີລົດຄືລົດເຮົາແທ້. ຕົກເບິດລະບາດນີ້ສູ ແມ່ນຫຍັງ? ໜ້າເຊັດທໍ່ໄປໃສ່ເລີຍເນາະ. ອໍ ວ່າໜ້າເຊັດທໍ່ໄປໃສ່ເລີຍ. ບໍ່ມີທາງລົງລະບາດນີ້ ພວກລົງນະ. ແໜ ຫັ້ນເດ້ທໍ່ ບໍ່ແມ່ນບໍ? ເຮັດຈັ່ງໃດມັນຊິບໍ່ເພ ຊິຍາມຝົນນະ. ອັນນີ້ຄືໝູ່ບ້ານຂອງ ໂອ້ ເຂົາແຫຼມັນເຕັ້ນ ເຕັ້ນໃສ່ອັນ ເຕັ້ນໃສ່ງານ ເຕັ້ນໃສ່ສຽງດົນຕີງານເບາະ ເຮືອນງານ. ຮະ ກຸ່ມເຮົານັ້ນແຫຼະຫັ້ນນະ. ແມ່ນແຫຼະນະ. ນີ້ເຮືອນງານພີ່ນ້ອງ ຄືບັດງຽບແທ້ ເຂົາເມືອເບິດແຫຼະ. ໄປ ໂອ້ ຊຸເພິ່ນຍ່າງເອົາໄດ້. ບໍ່ແມ່ນເຂົາກິນຊີ້ນເບິດປາແລ້ວບໍ ຊຸມເຈົ້າ? ໂອ້ ສາມສາວພີ່ນ້ອງ ນ້ອງດາວ ນ້ອງໄຜ່ເງິນ ນ້ອງຟ້າໃສ. ສູຊິໄປຂ້າງໃດສູ? ຖ່າຍເອົາເຂົາກ່ອນ. ມາເດີແມ່ ມາເດີແມ່ ມາຂ້າງພີ້. ສະບາຍດີຄ່ະ. ມາສະບາຍດີ ປ້າ ລົງມາຂ້າງພີ້. ເຈົ້າຊິໄປໃສເນາະ? ປ້າ ຊຸມເຈົ້າຄືງາມແທ້. ປ້າ ເສື້ອຄູ່ນາງໄຜ່ຄືບໍ່ໃສ່? ເບິ່ງ ເບິ່ງ ຖ່າຍຄລິບເອົາກ່ອນ ເຮັດໜ້າປົກກ່ອນ. ອັນນັ້ນມັນປິ່ນມາ ໜຶ່ງ ສອງ ໃສ່ ຖ່າຍຫຍັງ? ຊຸມເຈົ້ານັ້ນແຫຼ້ວ. ໄດ້ເບິດ ເບິດສາມນັ້ນແຫຼະ ເດືອນດີງາມໆ. ກະດູກບໍ່ຈັກສູ. ບໍ່ແມ່ນມັນແລ້ວເບິດແລ້ວບໍ່? ເຂົາກິນຊີ້ນເບິດແລ້ວບໍ່ລູກ? ເຂົາຫາກະສູ່ຂວັນຫວ່າງ 3 ໂມງແລ້ວ. ໄປ ໄປ ສາມນັ້ນແຫຼະ. ເຂົາຟ້າວຫາກະມາ ອາດຈະໄປປາຕີ້ ຄືກັນ. ອໍ ຊິໄປປາຕີ້ ຊິໄດ້ຊອງຜູ້ລະສັກຊອງ. ພໍຄ່າຊີ້ນເຂົາຢູ່ບໍ່ເດ້ໃນຊອງນະ? 600 ພຸ້ນ. ອີນາຍໄຜ່ ອີນາຍຟ້າ 100,000 ອີນາຍໄຜ່ນະ 600. ຫຼີກລົດເຂົາເຈົ້າເດີລູກ. ຫຼີກລົດນະ. ໄປລົດນະ ໄປ ໄປຖ່າຍຄລິບໄປ ຖ່າຍຄລິບໃຫ້ປ້າລຸງເບິ່ງແດ່ເດີ. ໄປ ໄປ ຍ່າງໄປທາງນັ້ນກໍໄດ້ ໄປໂລດ. ໄປເກັບໂຕ. ໂອ້ຍ ເກືອບຄືກັນ ອາກັບຫຼານ ງາມຄືກັນ. ໃຫ້ເຈ້ໄຊບໍ່ໄດ້ມານຳເຂົາ. ໃຫ້ເຂົາຂີ້ຄ້ານເອົາໄປນຳຕິ. ເຂົາຂີ້ຄ້ານເອົາໄປນຳ. ຖ້າຈະໄດ້ເຈົ້າມາແລ້ວກໍບໍ່ຢາກໄປຍາດກັບພໍ່ໃຫຍ່ອີກແລ້ວ. ແທ້ໆ ຊິໄປນຳພໍ່ໃຫຍ່. ຕອນນີ້ເຮົາກຳລັງເຂົ້າບ້ານພີ່ນ້ອງ ພໍດີມາເຈີສາວໆ ຊິໄປສົ່ງຊອງ. ເຂົ້າບ້ານເອົາລູກຊາຍ ເອົານ້ອງເທບໄທ. ໂອ້ຍ ບັນຍາກາດ ແນວພໍແນວກິນເຈົ້ານະ ຄັນບໍ່ມີນະ ຫໍ່ສົມແມ່ໃຫຍ່ອັນນີ້ແຊບຢູ່ເດ້. ຫໍ່ສົມໝູລາວນະ. ສົມປາ ມັນໄດ້ສົມປາກະ ບໍ່ ສົມປາແບບບ້ານເຮົານະ ເຂົາເຈົ້າບໍ່ເຮັດ. ເຂົາເຈົ້າບໍ່ໄດ້ພັກຄືເຮົາໃດ ສົມປາ. ໃຜກໍບໍ່ຫາປູຫາປາບໍ່? ມັນບໍ່ລາຍດີ ຄ້ານຫາປາຫຼືປາບໍ່ມີ. ມີ ຍານາງຂາຍຢູ່ວານນີ້ ຫິ້ວປາຂາວຂາຍຢູ່. ນາງອັນນັ້ນແຫຼະ ນາງແຫຼນະ ສົງໄສປາລານ. ລາວບໍ່ຢູ່ສວນ ລາວຫາປາ. ເຈົ້າຍັງຊິວ່າລາວບໍ່ຫາ. ໂອ້ ໝໍນີ້ຍັງຄວັດຖົ່ວດິນຢູ່ເຮີ້ຍ. ຖົ່ວດິນເຮົາແຫຼະອອກງອກບໍ່ເລີຍບໍ່ຈັກ ອອກໜໍ່ບໍ່ເລີຍບໍ່ຈັກ ພີ່ນ້ອງເອີຍ. ຖົ່ວດິນກໍໄດ້ ມານອນໂຮງຮຽນ ເຮືອນແມ່ເຮົາກໍຈະໃກ້ໂຮງຮຽນພີ່ນ້ອງ. ຕອນນີ້ກໍເຂົ້າມາເອົານ້ອງເທບໄທ. ນີ້ນ້ອງການ ໂອ້ ຄືຫົວໂລ້ນນ້ອງການ. ເພິ່ນບວດ ບວດມື້ວານນີ້ບໍ? ບວດມື້ນີ້ ລືມ ສົ່ງສະການອັນແມ່ໃຫຍ່ອັນສົດ. ນ້ອງການກໍບວດນຳ ລາວແຮ່ງເປັນຄົນມັກບວດ. ໄປພີ່ນ້ອງຈ໋າ ເຮົາຈະ ໂອ້ ຕາກ້ອງລົງມາ ຄ່ຳແລ້ວ. ມາຮອດເຮືອນແລ້ວ ມາຮອດເຮືອນແລ້ວ ເຮືອນຄຸນແມ່ແລ້ວ ມາຮອດເຮືອນຄຸນແມ່ແລ້ວ. ຄືບໍ່ມີໃຜວະ? ຄືບໍ່ມີໃຜຢູ່ເລີຍ? ຄືບໍ່ມີໃຜ? ດອກໄມ້ຄຸນແມ່ງາມ. ຈັກເທບໄທໄປໃສ. ມື້ນີ້ດອກອັນນີ້ນະພໍ່ ເອົາມາໄວ້ນີ້ພັດແຫ້ມເບິດ ມັນແດດແຮງ. ເບິ່ງງານດອງນີ້ນະ ໂອ້ຍ ເສຍດາຍ ໄປບອກຍາຍ ຍາຍເອົາເຂົ້າ. ກາບສະບາຍດີງາມໆອີກເທື່ອໜຶ່ງພີ່ນ້ອງຈ້າ. ຍາມແລງໆ ມາຈາກຮ້ອງເພງ ແລ້ວກະມາເອົາລູກຊາຍ ກະມາເຮືອນແມ່ ມາໜຶ້ງເຂົ້າເຮັດກິນຢູ່ນີ້ພີ່ນ້ອງເອີຍ. ສາວຈຸບີນະ ມີແຕ່ມາເອົາ ແລ້ວກະເອົາເມືອກິນຢູ່ເຮືອນ ບາງເທື່ອກະກິນ. ເອົ້າ ໄປກົນເລື່ອງໝາກດິນເຮົານະເບາະ. ເທິງຊື້ເທິງຕາກ. ມາເຫຼັກໄປໃສແມ່ ເທບໄທເດ້. ເອີ ວ່າຢູ່ ປະເທດໄທບໍ່ຢູ່ ປະເທດໄທຕ້ອງໄປນຳ ໃສ່ຖົງຢາງ ປີ້ງຊີ້ນ ເອົາມາກິນໄດ້ແມ່ ຢາກກະໄດ້ ບໍ່ຢາກກະເອົາມາກິນ ເຈົ້າທອດໝູນະ ເອົາມາກິນຢູ່ເຮືອນ. ໂອ້ຍ ໝູກະແຊບຄືກັນຫັ້ນແຫຼະ. ເຂົາທອດເອົາ ມາຮອດຍາຍແລ້ວຄຸນແມ່. ເອົາ ສຽງເບົາໆ ເອົາໃໝ່. ເຮັດຕາວັນ ສຽງເບົາໆລົງເລີຍນະລູກ ບໍ່ແລ້ວມັນຕິດລິຂະສິດຂອງອີປ້ານະ. ສະບາຍດີປ້າລຸງ. ອຸ້ຍ ແພງເດ້. ຊິມາຫອມແກ້ມເອົາເງິນໄວໆ. ເບິ່ງ ຫາຕິບໃຫ້ນ້ອງຕາວັນກ່ອນນະ. ຕິບກະໄດ້ແຕ່ຄ່ານ້ຳມັນ. ເຕີມນ້ຳມັນ 300,000 ຕາວັນເອີຍ ເບິດພໍດີ. ບໍ່ພໍ ເອົາໃຫ້ພໍ່ໃຫຍ່ ເອົາໃຫ້ອາປືເບິດພໍແຮງ. ປັນໃຫ້ຍາຍກ່ອນ ເພາະວ່າງານນີ້ໄດ້ໜ້ອຍ. ອັນນີ້ສອງໃບໃຫ້ຄຸນແມ່ນະຄະ ແບ່ງກັນພີ່ນ້ອງເອີຍ ເງິນ. ອັນນີ້ໃຫ້ນ້ອງຕາວັນ ທຸຍາ ທຸຍາ ຈ້າ ຍັງໃຫ້ປ້າລຸງເບິ່ງດູ. ຍັງ ວ້າວ ຕາວັນໄດ້ໃບໜຶ່ງ. ເອົາ ໄດ້ເງິນມາແລ້ວກໍມາແບ່ງກັນພີ່ນ້ອງເອີຍ. ໂອ້ ໃສ່ກໍໃສ່ຫຼາຍ. ມາຕົ້ມແຕ່ພຸ້ນເນາະ. ອໍ ໃສ່ກະຕົ້ມ. ເອົາດອກ ຕົ້ມນ້ຳຕານ ຕົ້ມໃສ່ນ້ຳຕານ. ຍາຍກະໄຂ້ພີ່ນ້ອງເອີຍ ຫົວຫຍິງຫົວຫຍອງ. ນ້ອງຟ້າກະໄຂ້ ອີແມ່ກະໄຂ້. ແລ້ວກໍໄອເອົາຫອກໆໄປ ດອງ ໄປໂລດ ມັນຊື່ນເດ້. ແມ່ວ່າຊິກິນຫຍັງໄດ້ ໄປສົ່ງຊອງເຂົາ. ເອີ ທັນໄດ້ຢາກດອກ ຈົກເອົາ ແລະຫາກລູກຊາຍເຈົ້ານະຕິ. ເປີດໂທລະທັດໃຫ້ແດ່. ໂອ້ຍ ເປີດເປັນຫຍັງເນາະ? ເອົາໃຫ້ແມ່ໃຫຍ່ເບິ່ງ. ແມ່ໃຫຍ່ລາວໄປແຕ່ເຫິງແລ້ວ ເປີດໃຫ້ເບິ່ງ. ລາວກໍຊິມາແຫຼະເນາະ. ເປີດໂລດ ແມ່ໃຫຍ່ລາວຢາກເບິ່ງເດ້. ໄປກ່ອນເຂົາລະ. ຊິເຮັດຫຍັງສະ ນັ່ງຈະລໍຢູ່. ສິວ ເດີ ເຂົາບໍ່ທັນ ເຂົາກໍໄປປະ. ມາແລ້ວລະເຢີນະ. ໃສ່ແມ່ ໂຕຕາກແລ້ວຂອງເຮົານະ. ນີ້ ຂຽວໆນີ້. ອຸ້ຍ ພໍຫຼາຍແລ້ວແມ່ເອີຍ. ເອີ ພໍແລ້ວ. ເອົາ ບໍ່ຕິດຕົວ ບໍ່ຕິດກະຢ່າໃຫ້ແມ່ນັ້ນ ເພາະວ່າຕະກີ້ຕະເກົ່າເຮົາໃສ່ຖັງ ຕິດຕົວລະ 10 ໂລເນາະ. ເປັນ 20 ໂລ ເພິ່ນໄດ້ຢູ່ດອກ 20 ໂລ. ສອງຖັງ 20 ໂລ ແມ່ວ່າເຮົາຕິດ ເຄີຍຕິດ. ເອີ ຄັນມັນເບົາອີ່ຫຼີ ຄືຂອງເຮົາຈະໄດ້ 9 ໂລເນາະ. ຄືຂອງເຮົານະ 9 ໂລ ຂອງເຈົ້ານະໄດ້ຢູ່ດອກ ມັນໜັກ. ຫາກະມາຮອດເຮືອນ ມາເອົາເທບໄທ ແລ້ວກະຊິຫໍ່ແນວກິນເມືອລະພີ່ນ້ອງເອີຍ ບາດນີ້. ຄັນມາໄປ ລົງໄປບາງຢ່າງນີ້ເຈີສຸເພິ່ນຍ່າງລົງນຳທາງ ສາວໄຜ ສາວຜາເຫັນ ງາມໆ ໃສ່ເສື້ອຂາວ ສາວຜາ ສາວຜາກັບອາເພິ່ນ. ຫາສາວໄຜບໍ່ໃສ່ເສື້ອຂາວ ບໍ່ໃສ່ສີນຳໝູ່ ເພິ່ນບໍ່ມີບໍ? ເອີ ເອົາບໍ່ໄປເອົານຳເອື້ອຍມາໃສ່ ເສື້ອມັນກິນນຳເອື້ອຍເບິດ ຄົນເມືອຊິຄົນມາໃຫ້ເພິ່ນຢູ່ ເພິ່ນວ່າມີແຕ່ສີນັ້ນບໍ? ເສື້ອສີຂາວບໍ່ມີ ແຕ່ວ່າຄືວ່າຫຼາຍຢູ່ ເສື້ອຂາວ ຄືບໍ່ນຸ່ງເສື້ອຍືດກໍໄດ້. ຫາກພວກຢູ່ໃນງານເຂົາເຈົ້ານະ ເຈົ້າພາບນະ ເຂົາເຈົ້ານຸ່ງສີສາວໄຜຫັ້ນແຫຼະ ພວກເຈົ້າພາບນະ ເຮົາເຫັນນະ. ເຈົ້າເຂົາໄດ້ນັກຮ້ອງໃສ ເພາະວ່າເຂົາຖາມເຮົາຕອນກາງເວັນ ເຮົາບໍ່ວ່າງ ເຮົາວ່າ ເຂົາກໍເລີຍຫາຜູ້ໃໝ່. ນຶກວ່າເຂົາເລີກແລ້ວບໍ່ຈັກຮ້ອງເພງນະ. ມື້ອື່ນກໍໄປຮ້ອງຢູ່ບ້ານອັນນັ້ນອີກ ບ້ານບົງໄຂ່ ຮ້ອງຢູ່ວົງໃຫຍ່ບ້ານບົງໄຂ່. ຫາກໄດ້ບໍ່ຫຼາຍດອກ ບໍ່ໄດ້ກໍ ບໍ່ຫຼາຍກໍໄປ ມັນເບິດງານແຫຼະ ໄປຊ່ອຍເຂົາ ມັນຮ້ອງບໍ່ຫຼາຍດອກ ພໍໄດ້ຊື້ຂະໜົມກໍເອົາໃຫ້ລູກ. ໄປ ໄປ ໜາວຊິສັ່ນ ໄປໜາວ ແມ່ຄືໄຂ້ດູແທ້ບາດ ແມ່ຈະຄືອອກຕຸ່ມ ຈັກຄືຕຸ່ມດອງ ເບິ່ງດູຫາ ແມ່ໄຂ້ອອກຕຸ່ມນຳບໍ່ ເຂົ້າຂາກໍສັ່ນໂພດ ເອີ ໄຂ້ຫາຄີງ ບໍ່ໄດ້ແມ່ນຊິຮ້ອນໄດ໋ຍາຍນະ ເອີ ຍົງກິນ ໄຂ້ກິນເຢັນ ໂອເຄພີ່ນ້ອງ ສຳລັບນີ້ກໍຂໍຈົບຄລິບພຽງສ່ຳນີ້ກ່ອນເດີ ຝາກກົດໄລກົດແຊ ກົດຕິດຕາມ ເປັນກຳລັງແຮງໃຈຈ້າພີ່ນ້ອງ ກິນເຂົ້າກັບໝາກມ່ວງເບິດມື້ ກິນເບິດມື້ ບາຍບາຍ ໂອ້ ຊີ້ນໄຂ່ບໍ່ຢາກເຄີ.